ໝູ່ບ້ານລຶກລັບ ໄມ່ມີໄຟຟ້າໃຊ້ ໄມ່ມີສັນຍານອິນເຕີເນັດ. ອໍ ໂອ້ຍ ແຕ່ປີໃດ ໂອ້ຍ ແຕ່ປີໃດກາດແກ ຈູດໄຫ້ ຈັງປີໃດ ລະໄໝ້ເຮືອນເລີຍ. ອາໄກ່ເຈົ້າບໍ່ນີ້? ອາໄກ່ບໍ່? ອາແອມ ອາແອມ ນ້ອງສາວ. ອໍ ຕະເມາະອາໄກ່ເຈົ້າ? ອາໄກ່ ອາໄກ່. ສະບາຍດີທຸກຄົນ ສະບາຍດີ ບັນຍາກາດຍາມແລງໆ ອີກເທື່ອໜຶ່ງທຸກຄົນເອີຍ. ກໍຍິນດີຕ້ອນຮັບທຸກຄົນສູ່ການເດີນທາງຕາມເຄີຍ. ມື້ນີ້ກໍຊິເດີນທາງຈາກບ້ານອາວາວ ມຸ່ງໜ້າໄປສູ່ພຸ້ນແຫຼະ ບ້ານຕັງກວນທຸກຄົນ. ເປັນເສັ້ນທາງທີ່ໂຄດໂຄ້ງນະ ກໍເປັນເສັ້ນທາງລາດຢາງນະ. ໂອ້ໂຫ ແຖວນີ້ອາກາດເຢັນໆ. ເດີນທາງຍາມແລງໆ ເວລາຕອນນີ້ 16 ໂມງແລ້ວພີ່ນ້ອງເອີຍ. ເວລາເຮົາເດີນທາງມານີ້ ເສັ້ນທາງນີ້ຈະຄົດໂຄ້ງໄປ ສະນັ້ນເຮົາຄ່ອຍໄປທີ່ສຸດ ຢ້ານລົດກາຍໂຄ້ງ. ກ້າວເຂົ້າໄປນີ້ຈະເປັນບ້ານພິນເຊນະ ບ້ານພິນເຊ ວິດພິນເຊກໍຈັ່ງຮອດຕັງກວນ ໄປເລີຍນະ. ຮອດທີ່ນີ້ນະ ມີສັນຍານໂທລະສັບແລ້ວ ຄື້ນອິນເຕີເນັດນີ້ໝົດແລ້ວພີ່ນ້ອງເອີຍນະ. ໄປ ເຮົາຊິມຸ່ງໜ້າໄປເລີຍສູ່ຊົນນະບົດ ເຂດແດນເມືອງສະໝວຍ ແຂວງສາລະວັນ ໄປທ່ອງທ່ຽວຕາມທຳມະຊາດ. ກ້າວເຂົ້າສູ່ຂອບເຂດດິນແດນແຫ່ງບ້ານພິນເຊ. ແຖວນີ້ເຂົາເຈົ້າຕັ້ງບ້ານເຮືອນເລາະຕາມສາຍທາງ ບ່ອນລະຫຼັງສອງຫຼັງ ແນວນັ້ນໄດ໋. ຈະມີບ້ານທີ່ໃຫຍ່ແຖວນີ້ ໃຫຍ່ກວ່າໝູ່ແມ່ນຄືບ້ານຕັງກວນ. ບ້ານຕັງກວນນີ້ກໍຢູ່ກະແຈກກະຈາຍໄປຕາມສາຍທາງເລີຍ. ອັນນີ້ກໍເປັນບ້ານໜຶ່ງທີ່ຕັ້ງແປະກັບແຄມທາງ. ຕາຂ່າຍໄຟຟ້ານີ້ກະພຸ້ນແຫຼະ ໄປບ້ານຕັງກວນ ໄປຊາຍແດນຫວຽດນາມທຸກຄົນ. ນີ້ ອັນນີ້ຄືຫຼັງຄາແລກໆຂອງບ້ານພິນເຊທຸກຄົນ. ອໍ ອັນນີ້ ຄັກໄດ໋ ໝູ່ບ້ານລຶກລັບ ໄມ່ມີໄຟຟ້າໃຊ້ ໄມ່ມີສັນຍານອິນເຕີເນັດ. ຢູ່ນີ້ຈະມີຢູ່ສອງຫຼັງຄາ ຢູ່ລຸ່ມພຸ້ນຫຼັງຄາໜຶ່ງເປັນຄອບຄົວສອງເຖົ້າຕາຍາຍນະ ແລ້ວກໍຢູ່ນີ້ອີກມີຢູ່ໜຶ່ງ ສອງ ມີສອງຫຼັງຄາຢູ່ນີ້ ຈະເປັນຈຸ້ມເຈ້ດຽວກັນ ຍາດຕິພີ່ນ້ອງດຽວກັນ ຄອບຄົວດຽວກັນ ຕັ້ງບ້ານເຮືອນຢູ່ແຄມທາງນີ້ເລີຍ. ກຳລັງເຕະຕໍ່ເຕະບານຢູ່ທຸກຄົນ. ວິວຍາມແລງໆງາມຫຼາຍ. ກົງກັນຂ້າມກັບພູ ສາຍໂຮຍສາຍຮ້ອງ ກົງກັນຂ້າມກັບພູເຂົາ. ຊິໄປໄດ້ພາທຸກຄົນແວ່ທຸກຄົນ ຊິເດີນທາງໄປພຸ້ນກ່ອນ ເພາະວ່າຮອດບ້ານຕັງກວນ ຢ້ານມັນຄ່ຳມັນມືດ. ເຮົາຊິໄດ້ເຈີກັບເສັ້ນທາງໂຫດໆອີກໄດ໋. ອັນນີ້ເປັນບ້ານຍ່ອຍຂອງບ້ານພິນເຊນະ ຈຸດເລີ່ມຕົ້ນຂອງບ້ານພິນເຊເດີ. ເມື່ອກ່ອນກໍເປັນຮ້ານຂາຍເຄື່ອງນີ້ ດຽວນີ້ກໍຍົກຍ້າຍໄປແລ້ວ ໄປຢູ່ບ່ອນໃໝ່ແລ້ວ. ນີ້ເດ້ ຄ້າຍໆຄືກັນກັບພາກເໜືອຂອງປະເທດລາວ ແຂວງອຸດົມໄຊບໍ ແຂວງໄຊຍະບໍ ແບບນີ້. ເຂດນັ້ນຈະເປັນຊົນເຜົ່າມົ້ງ ແຕ່ມາທີ່ນີ້ເປັນຊົນເຜົ່າປະໂກະແທນ ຢູ່ກັນແບບບູຮານດັ້ງເດີມ ທ່າມກາງທຳມະຊາດທີ່ງາມໄປອີກແນວໜຶ່ງ. ນີ້ເດ້ ຊາວບ້ານຢູ່ກັນແບບນີ້ ນີ້ເດ້. ອັນນີ້ຄືບ້ານເຮືອນ ຢູ່ກັນແບບງຽບໆ ອ້ອມຮອບດ້ວຍພູເຂົາ. ຕໍ່ໜ້າໄປນີ້ກໍຈະເປັນເຮືອນຂອງແມ່ເຖົ້າຕາບອດຜູ້ໜຶ່ງທີ່ຂ້ອຍເອົາແຜ່ນໂຊລາເຊວມາໃຫ້ລາວ. ນີ້ ເຮືອນຍາຍຕາບອດຢູ່ນີ້ ຍັງ ສະພາບຄອບຄົວກໍຍັງຄືເກົ່າ. ຢູ່ນີ້ອີກຈະເປັນຫຼັງຄາໜຶ່ງອີກຢູ່ນີ້ ນັ້ນເດ້. ໂຕນີ້ຫາກໍປຸກສ້າງໃໝ່ໆ ເກີດຂຶ້ນສອງຫຼັງຄາແລ້ວ. ຢູ່ນີ້ໜ້າຈະເກີດອັກຄີໄພເຮືອນຫຼັງ ໄຟໄໝ້ເລີຍນີ້ເນາະເຮີ້ຍ. ອໍ ແປນເອີເຕີດ ເຫຼືອແຕ່ຂີ້ເຖົ້າບາດນີ້. ແຕ່ອີ່ຕົນເຂົາເນາະ. ປາໂຕ ຂ້ອຍມາມື້ກ່ອນລະ ເຂົາເຈົ້າຕຳເມງຕຳເບີເລີກະທຶກຢູ່ນີ້ ມື້ກ່ອນໆນະ ຂ້ອຍມາປີກ່ອນ ມາຊົງກະມາກັບສາວໂສພານະ. ອັນນີ້ໄຟໄໝ້ ເກີດອັກຄີໄພ ເຂົາເຈົ້າຍ້າຍໄປຕັ້ງຢູ່ພຸ້ນວ່າ ສອງຫຼັງຄາລຽນກັນຢູ່ພຸ້ນ ໄປຕັ້ງຢູ່ເຄືກັນກັບຍາດຕິພີ່ນ້ອງເຂົາເຈົ້າ. ແປນເອີເຕີດເລີຍ. ໂຕ ໜຶ່ງມາກະແສລົມມັນແຮງທຸກຄົນ ລົມພັດມາແຕ່ພູນະ ລົມໂຕນລົງມາແຕ່ພູ ມັນອູຊະນີ້. ສະນັ້ນ ສ່ວນຫຼາຍຄົນຜູ້ເຍີນີ້ ເຂົາເຈົ້າຈະໄປຫາຢູ່ຫາກິນ ໄປເຊາະຫາເຄື່ອງປ່າຂອງດົງ ໄປໄຮ່ໄປສວນ ລະປະໃຫ້ເດັກນ້ອຍຢູ່ເຮືອນນະ. ອັນນີ້ລະຄວາມປອດໄພມີໜ້ອຍທຸກຄົນ. ອັນນີ້ກໍເປັນສາເຫດໜຶ່ງ ຖ້າວ່າເຮົາປະລູກປະຫຼານເຮົາຢູ່ຕາມລຳພັງເດ້ ເຫຼືອແຕ່ຕີນເສົາ ກະເບື້ອງໝຸນໝົດເລີຍ. ໂອ້ໂຫ ທຸກເທື່ອເລີຍແຮງຊ້ຳ ພີ່ນ້ອງເອີຍ. ໃນມື້ກ່ອນເຮົາມານະ ເຮືອນຫຼັງນີ້ເຂົາເຈົ້າກໍເອົາຜ້າບາດອ້ອມໄວ້ ໂຕນີ້ເຂົາກໍຢ້ານນະ ເປັນເຮືອນດັ້ງເດີມຂອງເຂົານະ. ທ່າມກາງທຳມະຊາດນີ້ ໂອ້ໂຫ ເລື່ອງທຳມະຊາດນີ້ສຸດຍອດ. ຕາເວັນນີ້ກຳລັງປະມານ 5 ໂມງແລງກະເບິດໄດ້ແສງຕາເວັນນະ ເບິດຢູ່ນີ້ ເພາະວ່າມັນລັບລົງພູໜ້ອຍນີ້. ເສັ້ນທາງລົງໄຮ່ເຂົາເຈົ້າ ພຸ້ນ ເສັ້ນທາງໄປບ້ານຕັງກວນພຸ້ນ ຂະມິມ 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 ເລາະໄປຕາມສາຍພູເບື້ອງຂວາມືພຸ້ນ ໄປພຸ້ນ. ຫຼັງຄາຫຼັງນີ້ກໍຍ້າຍໄປລະ ເຫຼືອແຕ່ພຽງບ້ານຮ້າງໃນກາງພູເຂົາ. ເບິ່ງເຂົາຕັ້ງບ້ານ ເຂົາຕັ້ງຢອງຊື່ຂີ້ຫີນອັນນີ້ນະ ຫີນເກັບມາແຕ່ຫ້ວຍ. ເສົານີ້ກໍຫຼາຍຟ້າຫຼາຍປີ ແໜ້ນໜາຖາວອນຢູ່. ຊ່ວງໜ້າໜາວໆ ເຂົາເຈົ້ານອນຢູ່ນີ້ແຫຼະ. ຂ້ອຍມາປີກ່ອນ ມື້ກ່ອນໆ ຊ່ວງກ່ອນໆນະ ມາບັດນີ້ເຂົາເຈົ້າກໍຍ້າຍແລ້ວ ມີກ້າຢູ່ແລ້ວທຸກຄົນ. ມັນເກີດອັກຄີໄພແລ້ວ ເຂົາເຈົ້າກໍຍ້າຍໜີ. ສະແດງວ່າຕາມຄວາມເຊື່ອຂອງເຂົານີ້ ເຂົາເຈົ້າຕັ້ງບ້ານເຮືອນຢູ່ຊື່ໆ ຖ້າວ່າມີເກີດໄຟໄໝ້ ເຂົາເຈົ້າຈະຍ້າຍໜີເລີຍເດ້. ເຂົາເອີ້ນວ່າມັນເຄາະ ເຄາະເຮົາ ມັນເກີດສິ່ງທີ່ບໍ່ດີ ແລ້ວເຂົາເຈົ້າຍ້າຍໄປຢູ່ບ່ອນໃໝ່. ແລ້ວໃນອະນາຄົດຕໍ່ໄປ ດິນແຫ່ງນີ້ເຂົາເຈົ້າກໍມີຜູ້ເລີທີ່ຈະມາປຸກເຮືອນຢູ່ນີ້ໄດ້ນະ. ເຂົາເຈົ້າເຊື່ອແບບນັ້ນ ເຂົາເຈົ້າຈະໄປປຸກຢູ່ບ່ອນອື່ນ. ຄອບຄົວ ສະຖານທີ່ແຫ່ງນີ້ເຂົາເຈົ້າກໍປະເລີຍ. ເຂົາເອີ້ນວ່າເປັນບ່ອນທີ່ມັນມີຈົບມີງາມ. ນີ້ເດ້ ເຂົາເຈົ້າມາຕັ້ງຢູ່ນີ້ບາດ. ເດ້ ມີຢູ່ສອງ ເກີດເຮືອນສອງຫຼັງຄາ. ຫຼັງຄາທີໜຶ່ງຄືເຮັດຕິດຈອດກັບເຮືອນໃຫຍ່. ເຮືອນທີ່ໄຟໄໝ້ໜ້າຈະເປັນຫຼັງຄາໂຕນີ້ ທີ່ເຂົາເຮັດໃໝ່ນີ້ ທີ່ເອົາສັງກະສີມາມຸງໃໝ່ໆນີ້. ອັນນີ້ ເຂົາເຈົ້າຖາງອັນນີ້ຊິປູກຜັກ ຜັກໝີ່ຊີຊອມ. ຂ້ອຍມາຕອນນີ້ເວລາ 16 ໂມງ ບັນຍາກາດໝູ່ບ້ານຍັງງຽບຢູ່. ຢູ່ພູນີ້ສາມຫຼັງຄາ ສີ່ຫຼັງຄາ ເຮືອນທາງອັນແມ່ຕູ້ຕາບອດສີ່ ແລ້ວກະຫ້າ ຫົກ ເຈັດ ແປດຫຼັງຄາຢູ່ນີ້. ສະເພາະຄຸມຢູ່ໂຊນເບື້ອງນີ້ມີຢູ່ແປດຫຼັງຄາຈັ່ງຊີ້ໄດ໋. ນີ້ ຫຼັງຈາກເກີດອັກຄີໄພແລ້ວ ເຂົາເຈົ້າເຂົ້າມາຢູ່ນີ້. ເປັນວັດຖຸໄວໄຟ ເນື່ອງຈາກວ່າເຂົາເຈົ້າເອົາຟືນນີ້ໄວ້ກອງຕາລາງເຮືອນ. ອັນນີ້ເຮືອນຫຼັງນັ້ນກໍມ້າງແລ້ວ. ບ້ານຊວນ ເຈົ້າມາຢູ່ໃໝ່? ຕະໝໍດຸງ ດຸງກະກັດ ດຸງເນົາ ໄຟໄໝ້ບໍ? ອໍ ໄຟໄໝ້ບໍ? ອຸຍກັດ ກ່ອນ ຫຼັງນັ້ນເດ້. ເຮືອນເຈົ້າບໍ? ເຮືອນຂ້ອຍ. ອໍ ເລີະຈອມເນາະ ເວົ້າບໍ່ຈັກພາສາກັນ. ແມ່ບໍ່ໄດ້ຈອມ. ທີ່ດຸງ ດຸງອາໄກ່. ເຈົ້າມາຢູ່ນີ້ ສິກະໄຊລະ ດຸນໜຶ່ງ 2 ເດືອນ. ໄຟໄໝ້ແລ້ວມາຢູ່ພີ້. ແຕ່ຍ່ວງຄືຕະມະເອີດ ຢູ່ລຸ່ມພຸ້ນ. ໂອ້ ກີດຸງ ດຸງໜ້າອຸຍກາດກີ ນ້ອງເຈົ້າ ອຸຍກາດ ແຍະລືຍ ອາເຊາະ ອາແຊະ ແຍະລືຍ ກ້ວຍປືດຕະມະໂປະ ເຈົ້າໄປໃຫ້ ໂປະ ໂປະປີໄດ ອຸຍຕະປີໄດ ອຸຍຕະປີໄດກາດກີ ຈູດໃຫ້ ຈັງປີໄດ ລະໄໝ້ເຮືອນເລີຍ. ຕະບືນກ້ວຍເອີດ ບໍ່ມີໃຜຢູ່ເຮືອນ. ລຸກຕຸກຕອກແຕກ. ລາວວ່າເຮືອນທີ່ໄຟໄໝ້ນະ ເຂົາເຈົ້າຈູດໄຮ່ຢູ່ພຸ້ນ ຈູດໄຮ່ຢູ່ນີ້ໆ ໄຮ່ໂຕນີ້ແຫຼະ ຈູດຫັ້ນລະໄຟລາມປ່າມານີ້ ນີ້ ລາມມານີ້ໄດ໋ ຂຶ້ນມານີ້ ກໍເລີຍໄໝ້ຫັ້ນເນາະ ແຊມອ້າຍນີ້. ເຮືອນ ອັນນີ້ເປັນເຮືອນອ້າຍຂອງລາວ ລາວກໍເລີຍມາປຸກເຮືອນນີ້ຢູ່ຄືໆກັນນີ້. ສາເຫດທຸກຄົນເອີຍ ແຕ່ເພິ່ນກໍໄດ້ເຮືອນໃໝ່ລະ ເຮືອນແບບທຳມະດານີ້ແຫຼະ. ອັນນີ້ຄືການເສຍຫາຍອັນຍິ່ງໃຫຍ່ນະ ໄດ໋ ສັງກະສີເຫຼືອແຕ່ໄຟໄໝ້ແຫຼະ. ເອົາ ຈູດໄຮ່ ຂ້ອຍກໍງຶດຢູ່ ຕະກີ້ຂ້ອຍສັນນິຖານວ່າ ໜ້າຈະເປັນລຸໆຫຼານໆຢູ່ເຮືອນ ທີ່ຈິງເຂົາເຈົ້າຈູດໄຮ່ ຈູດໄຮ່ແລ້ວໄຟລາມປ່າມາ ແຕ່ຊ່ວງຈູດໄຮ່ພຸ້ນແຫຼະທຸກຄົນ ຊ່ວງເດືອນ 5 ເດືອນ 6 ຊ່ວງຈູດໄຮ່ ຊ່ວງລະດູຮ້ອນໆແລ້ວລະ ກໍເລີຍເຫຼືອແຕ່ຂີ້ເຖົາ. ເອົາ ອັນນີ້ແຫຼະ ການເຮັດໄຮ່ມັນກະມີປອດໄພເດ້ ເຮັດໄຮ່ລຸ່ມຈູດຊ່ວງລົມ ເດ້ ໄຟລາມປ່າມາເຫັນຢູ່ແປວໄຟມັນ ມາຕາມປ່າຫຍ້າຄານີ້. ເດ້ ອັນນີ້ເປັນອີກຕູບໜຶ່ງຢູ່ນີ້ເລີຍ ອັນນີ້ ມັດເປນອນ ນອນໃນເປເລີຍ ເອົາຜ້າບັດນີ້ອ້ອມໄວ້ ກໍຢູ່ໃນນີ້ ຍັງເຫັນຜ້າແຜ່ຢູ່ເດ້ ເຂົາເຈົ້ານອນໃນຍາມຄ່ຳຄືນ ໜ້າຈະເປັນຜູ້ຊາຍໂສດ ຫຼືເຮືອນຜູ້ບ່າວປະມານນີ້ ເຂົາເຈົ້າເຍອະ ມີໂລກສ່ວນໂຕ ເຂົາເຈົ້າຢູ່ພີ້. ສາເຫດທີ່ໄຟໄໝ້ຄືເຂົາຈູດໄຮ່ ຈູດໄຮ່ແລ້ວໄຟລາມປ່າມານີ້ ພໍດີກ້ຽງກະເຕີດເລີຍ. ໄປ ເຮົາຊິເດີນທາງຕໍ່ ເຮົາມີໄດ້ມີເຄື່ອງຂອງເພິ່ນເລີຍມາຝາກເພິ່ນຊ້ຳ ເພາະວ່າມາປະສົບເຫດພົບພໍ້ ກໍເລີຍພາທຸກຄົນເບິ່ງ. ຈຸດເລີ່ມຕົ້ນຂອງທາງເລີ່ມຍາກແລ້ວພີ່ນ້ອງເອີຍ ລົງໄປເດັ່ງໆໆນີ້ກໍຄືລົງໄປບ້ານພິນເຊ ແຕ່ວ່າຈຸຕັ້ງຢູ່ໂນນພູ ບ່ອນທີ່ໄຟໄໝ້ນີ້ກະນອນຢູ່ໃນບ້ານພິນເຊຄືກັນ ແຕ່ມັນເປັນບ້ານໃຫຍ່ຢູ່ລຸ່ມນີ້ໄດ໋. ປ່າດອກແຄມຫຼາຍໆແຖວນີ້. ຂຶ້ນພູລົງພູນີ້ລະ ການໄປການມາແຖວນີ້. ຄັນຝົນຕົກນີ້ມື່ນແນ່ນອນ. ປາດທິໂທ ທຳມະຊາດ ງາມແທ້ງາມວ່າພີ່ນ້ອງ. ໂອ້ ຊ້າຍມືມີບ້ານເຮືອນຄົນ. ໂອ້ໂຫ ນົກເອີຍ ນົກເຂົາຂອງເຮົາເກົ່າກ່ອນ ເຈົ້າພາກຈາກຄອນ ລົງຄູ່ໄປຢູ່ແຫ່ງໃດ. ໂອ້ໂຫ ສາຍລົມເຢັນໆ. ອ້າວ ນີ້ຄືບ້ານພິນເຊ ເປັນໝູ່ບ້ານທີ່ມີຫຼັງຄາເຮືອນຫຼາຍຫຼັງໄດ໋ ຢູ່ນີ້ໄດ໋. ຊາວບ້ານມີກະແສໄຟຟ້າທີ່ຊົມໃຊ້ແລ້ວຢູ່ນີ້. ຄົນແຖວນີ້ຄ້າຍໆຄືກັນກັບຄົນຢູ່ຫວຽດນາມນະ. ນີ້ ແບບດຽວກັບຢູ່ຫວຽດເລີຍ. ອໍ ບ້ານສວນ ສະບາຍດີ. ແລກອະ ຕະບໍ່ດົງອະ ຕະບໍ່ດົງເນຍ ຢູ່ເທິງພຸ້ນ ຢູ່ເທິງພຸ້ນ. ອໍ ທາງລົງຢູ່ໃນພູຫັ້ນບໍ່? ໂອ້ ຢູ່ພຸ້ນບ້ານໂຕເນາະ. ອໍ ອັນນີ້ໄປເລີຍ ມາຫຼິ້ນຢູ່ນີ້ເນາະ. ບໍ່ຮອບ ມາລວມ. ອໍ ໄປລວມ. ໄປລວມ. ສະບາຍດີ. ສະບາຍດີ. ປໍດົງອາຕຳ. ປໍດົງອາຕຳ. ອາຕຳໂຕດົງ ອາດົງເກີໂຕດົງ. ໂຕເດີ ອັນໂຈເຈີ. ໂຢ ໂຢໂຈ. ປໍດົງໄມ. ໂຕດົງເກີໂຕເກີ ຊະນູນີ້. ໂອ້ ອາຕຳຢູ່ເຮືອນລາວພຸ້ນ ອາຕຳ. ອໍ ອັນນີ້ຂ້ອຍມີຮູ້ວ່າເປັນຊື່ຫ້ວຍເພິ່ນເລີຍໄດ໋ ຫ້ວຍນີ້. ຫ້ວຍນີ້ມັນໜ້າຈະເປັນຫ້ວຍປະເນຍ ຫ້ວຍປະເນຍນີ້ມັນໜ້າຈະໄຫຼຕົກໄປເຊີບ້ານຂອງບ່າວເຕີມ. ຊາວບ້ານບ້ານຊິນເຊນີ້ກໍຕັ້ງບ້ານເຮືອນນີ້ກໍອາໄສລຳແມ່ນ້ຳໂຕນີ້ເປັນບ່ອນຊັກເຄື່ອງ ແຕ່ງ ລ້າງຖ້ວຍລ້າງໂບ່ງ. ແຕ່ເຂົາເຈົ້າກໍມີນ້ຳລິນດະ ອັນເດ ເຂົາເຈົ້າມີນ້ຳລິນ ເຂົາເຈົ້າອາບນ້ຳໃນຍາມແລງໆ. ໂອ້ ບັນຍາກາດຄັກບ້ານນີ້ ນ້ຳນີ້ກໍຈະໄຫຼລ່ອງລົງໄປພຸ້ນເລີຍ ຕົກເຊີແມ່ນ້ຳເຊໂປນພຸ້ນລະ. ບັນຍາກາດຍາມແລງທຸກຄົນ ເສັ້ນທາງໄປນີ້ຈະມີອີກໝູ່ບ້ານໜຶ່ງຢູ່ເທິງຫັ້ນ. ໂອ້ ເປັນບ້ານຂອງຊົນເຜົ່າປະໂກະ ເຜົ່າກະໂດແຖວນີ້ ກຳລັງແຕ່ງຢູ່ຄົວກິນ ກຳລັງມາແຕ່ໄຮ່ແຕ່ສວນ. ເດ້ ຜູ້ອາບນ້ຳແຕ່ຈາກຢູ່ກໍມີ. ຜູ້ເຮືອນກໍ່ສອງຊັ້ນເຂົາເຈົ້າເຮັດ ມີທຳມະດາພີ່ນ້ອງ. ບ້ານເຮືອນນີ້ແບບດຽວກັບຢູ່ໃນເມືອງເລີຍ ເຂົາເຈົ້າເຮັດເຮືອນໃຫຍ່ເຮືອນສູງ. ໃຫ້ໄດ້ມີນ້ຳລິນໃຊ້ເດ້. ພາກັນອາບນ້ຳແຊວໆ ລ້າງຖ້ວຍລ້າງໂບ່ງ ຊັກເຄື່ອງ. ສ່ວນຫຼາຍກໍເປັນແມ່ຍິງແຫຼະ ຊ່ວງເວລານີ້ແມ່ຍິງມາແຕ່ໄຮ່ແຕ່ສວນກໍອາບນ້ຳ. ງາມໄປອີກແບບໜຶ່ງນະ ບ້ານພິນເຊ. ສ່ວນຫຼາຍຂ້ອຍກໍບໍ່ໄດ້ແວ່ດອກ ໄປກາຍມາກາຍ. ໂອ້ ສະອອນເຮືອນເຂົາເຈົ້າ ເຂົາເຈົ້າກໍເອົາແຮ່ເອົາຊາຍຈາກຫ້ວຍແຫຼະມາເຮັດເຮືອນນີ້. ເຮືອນນີ້ກໍຕັ້ງຢູ່ຕາມຫຼຸບຕາມໂນນ ກໍມີຄ່ອຍຫາບເພງປານໃດ. ອັນນີ້ ປາ ໂຕນ້ຳໄຫຼແຮງເນາະ. ອຸ້ຍເດີເນາະ ອ້ອມເດີແຫຼະ ອ້ອມເດີ. ອັນນີ້ອາຈ້ອຍ ອາຈ້ອຍເຈົ້າບໍ່ນີ້? ຮະ? ອໍ ຕັກນ້ຳ ນີ້ແຫຼະ ເຂົາເຈົ້າຕັກນ້ຳໃສ່ກະຕຸກ ກະຕຸກນີ້ອອງເອົາ. ນ້ຳເຈົ້າບໍ່? ນ້ຳເຈົ້າ. ໂອ້ ອັນນີ້ຈະເປັນແຜ່ນອັນລົດຕັງລົດຊາໃນແຕ່ກີ້. ອາງາດ ບໍ່ໜາວບໍ່? ຮະ? ກະມ່ອນບໍ່ເລີອັນນີ້? ອາໄກ່ເຈົ້າບໍ່ນີ້? ອາໄກ່ບໍ່? ອາແອມ. ອາແອມ ນ້ອງສາວ. ອໍ ຕະເມາະອາໄກ່ເຈົ້າ. ອາໄກ່ເດ. ອາໄກ່ ເບິ່ນກະຢຽກເຈົ້າ ເບິ່ນນຳ ເບິ່ນກະຢຽກ ບໍ່ມີ. ເອົາ ກະມ່ອນບໍ່? ຕະມ່ອນດົງໄງ ຢູ່ພຸ້ນເຮືອນນະ ຢູ່ພຸ້ນ ມາອາບນ້ຳຢູ່ນີ້. ໂອ້ ສາວຫຍັງຊື່ນີ້? ກະມ່ອນຫຍັງ? ກະມ່ອນເຈົ້າ ຮະ? ແຕ່ລະເຢັນເນາະ ນ້ຳເຢັນ ບາຍໆ ປານນັ້ນ. ປໍ ຍາມໜາວແຕ່ລະເຢັນ. ມາເບິ່ງກະມ່ອນເປີຍເດີ ອ້ອມເດີເນາະ ເປີຍເດີ ອາບນ້ຳນີ້ອ້ອມເດີບໍ່? ແມ່ນບໍ່? ອ້ອມເດີ. ນ້ອງເພິ່ນມາອາບນ້ຳແລ້ວກະອອງນ້ຳເມືອເລີຍ. ໂອ້ ເຮືອນເຈົ້າຢູ່ເທິງພຸ້ນ ຢູ່ເທິງພຸ້ນເຮືອນນະ. ຢູ່ພຸ້ນບໍ່ມີນ້ຳບໍ່? ບໍ່ມີເນາະ. ຂີ່ລົດຈັກບໍ່ມາອາບນີ້? ແມ່ນບໍ່? ຂີ່ນັ້ນບໍ່? ບໍ່ ຍ່າງມາ. ຕາຢາ ເປາະຍືງ ເປາະຍືງເນາະ. ໂອ້ ເດວ ເດວຮະ ເດວຫຼືກະມ່ອນເນາະ ກະມ່ອນເດວ. ໃນອາແອມ ຊິກະໝໍ້ນຳໃນອາແອມ. ຜູ້ສາວອາບນ້ຳ ຈັ່ງຊີ້ໄດ໋ ສາວບ້ານປ່າອາບນ້ຳນີ້ ເຂົາເຈົ້າຈະບໍ່ໄດ້ອາບຢູ່ຫ້ອງນ້ຳໄດ໋ ເບິດນີ້ລະອາບຢູ່ນ້ຳຫ້ວຍ ຕະເບິດເປີຍເດີຕອມ ອາບນ້ຳລິນເນາະ. ໂອ້ ຜູ້ສາວງາມ. ໄປທຸກຄົນເອີຍ ຂ້ອຍກໍບໍ່ໄດ້ແວ່ຫຼາຍ ໜຶ່ງມາເຂົາເຈົ້າເປີດເພງເດ້ ອັນທີສອງມາ ບັນຍາກາດມັນກຳລັງຄ່ຳແຫຼະ ດຽວເຮົາໄປຮອດບ້ານຕັງໂກ ບ້ານຕັງກວນມັນຊິມືດນະ ເພາະວ່າທາງຢູ່ພຸ້ນມັນຍາກເດ້ ມັນມີຂີ້ຕົມເດ້ ເຮົາຊິໄປເບິ່ງວ່າເສັ້ນທາງມັນຊິເປັນແນວໃດເດ້ ເພາະວ່າຂ້ອຍກໍບໍ່ໄດ້ມາເຫິງເດ້ ເກືອບປີແລ້ວ ມາຕັ້ງແຕ່ດົນໆ ມາແຕ່ມາເຮັດຢູ່ເຮັດກິນຢູ່ໂຮງຮຽນປະຖົມຕັງກວນນະ.